ທ່າດີນະ ໃສ່ໄທໄດ້ ເດີ ໄຟຢູ່ດອກ ໄຟບໍ່ໄດ້ຮ້ອນ ບໍ່ແມ່ນສາຍໄຟຮ້ອນ ສາຍໄຟຮ້ອນ ການຂາຍຢູ່ບໍ່ຊ່າງ? ແບບຖ້າວ່າມັນຮຸບມັນຮົ່ວ ຮັບປະກັນຫຼັງການຂາຍຢູ່ບໍ່? ແບບວ່າສົມມຸດມັນຮົ່ວນະ ເນາະ ເອົາ ຊ່າງເພິ່ນວ່າຖ້າມັນຮົ່ວມັນຫຍັງນີ້ ຮັບປະກັນຫຼັງການຂາຍຢູ່ເດີ ເພິ່ນວ່າ ພີ່ນ້ອງເອີຍເນາະ. ມີແຕ່ຊຶມບໍ່? ມີແຕ່ຊຶມ ຄ່ອຍໆ ຄ່ອຍໆ. ເອົາ ເດ້ ມັນບາດມືເດ້ ໂອ້ຍ ໂຍຍ ໂອ້ຍ ເປັນບາດສຽວແທ້ນີ້ ພີ່ນ້ອງເອີຍເນາະ ຍັງບໍ່ມີປະສົບການນະນີ້ເນາະ ປາເລີຍບາດນີ້ ໂອ້ ເຈົ້າຕ້ອງຝຶກເດ້ນ້ອງເອີຍ ຂ້ອຍໄດ້ສຽວເຈົ້າຈັບສັງກະສີນີ້ເດ້ ພີ່ນ້ອງເອີຍເນາະ ປຶບ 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 ຄ້າງໄວ້ຫັ້ນກ່ອນ ໃຫ້ເພິ່ນນັ້ນກ່ອນ ໄປຊະນ້ອງເນາະ ງ່ຽງຊ້າຍງ່ຽງຂວາຢູ່ ເປັນນີ້ໄດ້ແລ້ວ ຄໍຍັງເຈັບຢູ່ບໍ່? ມັນລົງນີ້ໄດ້ ຄືວ່າເຈັບຄໍ ມັນຫງາຍຫຼັງບໍ່? ລົດມັນ ມັນໜັກກົ້ນ ງຶງເລີຍ ມັນຍົກ. ໂອ້ ຄືຊົງຊິຫັກແທ້ບັນໄດລາວກໍໄດ້ເນາະ ເອັນເທັນໆຢູ່. ເອົ້າ ອ້າຍ ສະບາຍດີອ້າຍ ທາງໃນບ້ານເພິ່ນມາເຢືອນ ພີ່ນ້ອງເອີຍ ເດີ ມາເດີ. ຈົນມືດຈົນຄ່ຳ ມື້ນີ້ຍັງບໍ່ທັນໄດ້ປະວາງຕີນວາງມືຢູ່ ພີ່ນ້ອງເອີຍເນາະ ທາງຊ່າງເພິ່ນວ່າຢາກໃຫ້ມັນຫຸ້ມຫໍ່ໄດ້ຫຼາຍກວ່ານີ້ແດ່ ວ່າຊັ້ນຊະ ຢ້ານຟ້າລົມຝົນຕົກເນາະ ກະຄາດວ່າຊົງຊິແລ້ວມື້ອື່ນພຸ້ນແຫຼະ ຕາມເບິ່ງເນາະ ຄືຊິແລ້ວມື້ອື່ນ ພີ່ນ້ອງເອີຍ ເພາະວ່າມື້ນີ້ຄ່ຳເນາະ ທາງຊ່າງເພິ່ນວ່າບໍ່ໄຫວເນາະ ບໍ່ແລ້ວ ແລ້ວເຄິ່ງໜຶ່ງ ພີ່ນ້ອງເອີຍ ແລ້ວຂ້າງໜຶ່ງເນາະ. ມ່ວນກັບມັນປ່ຽນຫຼາຍຢ່າງແດ່ມື້ນີ້ ຄຳວ່າບໍ່ໄດ້ປ່ຽນໄມ້ຂາວໄມ້ຫຍັງກໍຄືຊິແລ້ວຢູ່ວ່າຊັ້ນ ອັນນີ້ມັນໃສ່ໄມ້ເບິດເລີຍເນາະ ຮື້ ເພາະວ່າໄມ້ມັນດອກແຮງ. ອຶບ ເດີ ເດີ ເດີ. ໂອ້ ຍົກນຳທາງນັ້ນ ພີ່ນ້ອງເອີຍ ຄັກແບບ ເອົາ ເບິ່ງໄດ້ບັນຍາກາດຄ່ຳໆ ແລ້ວມັນຊິຕຶງໆ ໜ້ອຍໜຶ່ງໄດ້ບາດນີ້ ພີ່ນ້ອງເອີຍ ຊ່າງເຮົາກໍໄດ້ເນາະ ອົບ ອື. ມັນກໍເລີຍຊ້າເນາະ ແມ່ນ ມື້ນີ້ ເພາະວ່າຄວາມຈິງແລ້ວລາວຢາກໃຫ້ມັນແລ້ວມື້ນີ້ ແຕ່ວ່າເບິ່ງແລ້ວນີ້ຄືຊິຍັງເນາະ ເພາະວ່າເພິ່ນປ່ຽນໃໝ່ເບິດເລີຍ. ແຕ່ຕົວນັ້ນລາວກໍເສີມເດ້ ເພາະມັນລວມຫຼາຍເຮືອນນ້ອງສອນນະ. ມັນເອັນເນາະ ເອັນ ມັນລວມຄືນກັນ ແມ່ນ ຮູ້ແນ່ ມັນອອກມາ ມັນເລີຍ ແຕ່ວ່າຊິງງເລີຍນີ້ກໍໄດ້. ມັນບໍ່ງາມເນາະ ມັນເອັນເທັນໆ ຢູ່ກໍບໍ່ເຂົ້າຊົງ. ໂອ້ ພີ່ນ້ອງເອີຍເນາະ ນີ້ຍັງວ່າຊ່າງສີມື ປຶບ ເຮັດ ປາໂທ້ ເອົາ ສ່ວນລາຍລະອຽດຄວາມຈົບຄວາມງາມນີ້ ຕ້ອງເບິ່ງບາດມັນແລ້ວພຸ້ນແຫຼະ ພີ່ນ້ອງເອີຍເນາະ. ໃຜ ອໍ ໂຕ ຕອມມອມ ບາດນີ້ ພີ່ນ້ອງເອີຍ ນີ້. ໂອ້ ພີ່ນ້ອງເອີຍ ງາມ ງາມເນາະ ອໍລຶ ອໍລຶ. ພຽງກັນຕໍ່ໝ່ອມ. ພຸ້ນແລ້ວບາດນີ້ພີ່ນ້ອງເອີຍເນາະ ມີແຕ່ລຸ້ນແຜ່ນໂຊລົງໂຊລາພຸ້ນແຫຼະເນາະ ມາໃສ່ ເພາະວ່າເຮົາບໍ່ໄດ້ເອົາໄມ້ຝາໂຊລາໃສ່ແປ້ນລົມພີ່ນ້ອງເອີຍ ມັນກໍເລີຍເປັນໄມ້ເນາະ ເປັນໄມ້ ບໍ່ໄດ້ຍ້ອມສີ ກໍເລີຍອອກມາໜ້າຕາປະມານນີ້ເນາະ. ນີ້ ໂອ້ຍ ນີ້ກໍ ໂອ້ຍ ພີ່ນ້ອງເອີຍ ງາມເນາະ ງາມແລ້ວ ງາມແລ້ວກໍຖືວ່າປອດໄພ ວ່າຊັ້ນຊະເນາະ ພຽງຕໍ່ໝ່ອມ ບາດທີນີ້ພີ່ນ້ອງເອີຍເນາະ ງົດງາມ. ໂອ້ຍ ຄັກໆໆໆ. ເດີ ໄດ້ແລ້ວ ໄມ້ມັນກົງ ໃຫ້ມັນຕຽງເລີຍທາງນັ້ນ ເອົາຂຶ້ນເລີຍ ຂຶ້ນເລີຍ ໄມ້ມັນເອນ ຄ່ອງແຄ້ວຂະໜາດ ພີ່ນ້ອງເອີຍ ຫັ້ນ ແລ້ວ ວ່ານີ້ ໃຄຢູ່ ເພິ່ນປ່ຽນໄມ້ໃໝ່ເບິດແລ້ວເນາະ ປ່ຽນໄມ້ໃໝ່ເບິດ ແຂງແຮງກວ່າເກົ່າ. ຄັນໄມ້ຄືແຕ່ເກົ່ານັ້ນ ໂອ້ຍ ພີ່ນ້ອງເອີຍເນາະ ຫວາດສຽວ ເຄາະຄຸເຫຍື້ອຍໆ. ເອົາ ເລາະຂຶ້ນເບິ່ງເທິງກ່ອນບາດນີ້ພີ່ນ້ອງເອີຍເນາະ ເພິ່ນຊິມຸງແຜ່ນສັງກະສີໃຫ້ມັນແລ້ວບໍ່ ຫຼືວ່າຊິເອົາສ່ຳໃດມື້ນີ້ເນາະ. ເບິດແລ້ວບໍ່ ແຜ່ນພັດລົມນະ? ເບິດແລ້ວ ແຜ່ນລົມ ພັດລົມໂຕກົບແລ້ວ ໄປເອົາມາດູ ທາງຫຼັງບ້ານນະ. ເດ້ ຍັງຢູ່ ຄືຊິພໍຢູ່ ແຜ່ນລົມ. ໂອ້ ຍັງຊິໄດ້ ເອົາ ພີ່ນ້ອງເອີຍເນາະ ກໍຊິເຢັນຂຶ້ນກວ່າເກົ່າ. ໂອ້ ເນາະ ເຂົາກໍເປັນເດ້ ໄທປະສົມລາວ ພີ່ນ້ອງເອີຍເນາະ ໄປນຳກັນ. ໂອ້ຍ ໂອ້ຍ ບາດນີ້ພີ່ນ້ອງເອີຍເນາະ ຄືຊິຟ້າຝົນຕົກລົງມາ ຄືຊິນອນເຢັນສະບາຍບາດນີ້ພີ່ນ້ອງເອີຍເນາະ ບໍ່ຕ້ອງຢ້ານອີກຕໍ່ໄປ. ກໍໄດ້ຂ້າງໜຶ່ງເນາະ ໄດ້ຂ້າງໜຶ່ງ ໄດ້ຂ້າງໜຶ່ງ. ມື້ອື່ນພຸ້ນແຫຼະ ປິດຈອບພີ່ນ້ອງເອີຍ ນີ້ ປາດເອົາລະຫົວ ປາດໄດ້ໄໝ? ປາດຫົວມັນເອົາເນາະ. 3 ແມັດ 20 ຜູ້ລະ ອີກຄົນຫົວ 3 ແມັດ 20 ເນາະ ບໍ່ເຂົ້າໃຈບາດນີ້. ຄວາມຈິງເຂົ້າມາເຕັມທີ່ແລ້ວແຫຼະພີ່ນ້ອງເອີຍເນາະ ກະງົດງາມ. ນີ້ເອົາຊາຍອັນນັ້ນມາໃຫ້ເດີ ດິນນະ. ເອົ້າ ຢູ່ໃສ ເລັກໃສດິນ. ມັນຍາວເລີຍບໍ່? ຂີດເລີຍເດີ. ຮະ ນີ້ ໃຫ້ມັນກາຍໄປເລີຍກໍໄດ້. ເອົາເຜື່ອໄວ້ຈັກ 50 ເຊັນກໍໄດ້ 20 ເຊັນກໍໄດ້ ກາຍຂ້າງໄປເລີຍ. ລົງ. ເອົາ ຕີຕາມນັ້ນລະ ຕາມໝູ່ ເຫັນບໍ່? ໂອ້ຍ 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 ໂອ້ຍ. ເທົ່າໃດ? 4 ແມັດ 10. ຮະ? ເອົາກ່ອນນະ ເຫັນແລ້ວບໍ່? ແລ້ວບາດເຮົາຂີດແລ້ວບໍ່ເຫັນຊ້ຳ. ກໍຫັ້ນເບິ່ງ ເຫັນບໍ່? ເທົ່າຊ້ຳ. ເອີ ແມ່ນບໍ່? ຕາມຂີດນີ້ແຫຼະ. ເອີ ປັບ ຮ້ອນອີກ ຄືຖິ້ມລົງມາ ລົງ ບໍ່ມີວຽກ ຖິ້ມລົງມາ ຖິ້ມລົງມາ. ປຶບ ເທົ່າໃດຕົວນັ້ນນະ? 4 ແມັດ 10 4 ແມັດ 10. ນີ້ນະ ນີ້ນະ. ມາ ມາ ພຸ້ນນະ ເອົາຕົວສັ້ນຕົວໜຶ່ງນັ້ນ. ນີ້ຕົວສັ້ນຕົວຍາວເລີຍນະ ເອົາໝົດລະ ໝົດລະ. ໃສ່ໄທໄດ ເດີ ໄອ້ດອກໄຟບໍ່ໄດ້ຮ້ອນ ບໍ່ແມ່ນສາຍໄຟຮ້ອນ ສາຍໄຟຮ້ອນນີ້ອັນຕະລາຍ. ໂອ້ ຮ້ອນໂພດ ສັ່ນກໍສັ່ນ ຍັບລົງມາໂລດ ຍັບມາ ຍັບມາ ນີ້ແຫຼະ ບໍ່ ລົງຢູ່ນີ້ ເດ້ ຕົວຍາວ ອຶບ ອຶບ ຂໍອະນຸຍາດລົງກ່ອນ ຢ້ານນະຂ້ອຍ. ຕົວຍາວມັນເກີນ ຕົວຍາວມັນເກີນ ຫຼາຍເພິ່ນແລ້ວ ເຮີ້ຍ ເຮີ້ຍ ໄດ້ແລ້ວ ເອົາ ແລ້ວ ເກືອບຕາຍ ລົດຫົກລໍ້. ເຫຼືອບໍ່? ເຫຼືອເດ້ ຕົວນີ້ຕັດໃສ່ຕົວສັ້ນເນາະ ບິນກໍມີ. ອັນນີ້ກະລໍລຸ້ນກັນເບິ່ງເນາະ ວ່າຟ້າຝົນຕົກແລ້ວມັນຊິຮຸດຊິຮົ່ວບໍ່. ຄັນມັນຮຸດມັນຮົ່ວນີ້ ຮັບປະກັນຫຼັງການຂາຍຢູ່ບໍ່ຊ່າງ? ແບບຖ້າວ່າມັນຮຸດມັນຮົ່ວ ຮັບປະກັນຫຼັງການຂາຍຢູ່ບໍ່? ແບບວ່າສົມມຸດມັນຮົ່ວນະ ເນາະ ເອົາ ຊ່າງເພິ່ນວ່າ ຖ້າມັນຮົ່ວມັນຫຍັງນີ້ ຮັບປະກັນຫຼັງການຂາຍຢູ່ເດີ ເພິ່ນວ່າ ພີ່ນ້ອງເອີຍເນາະ. ມີແຕ່ຊຶມບໍ່? ມີແຕ່ຊຶມ ຮົ່ວບໍ່ມີ ມີແຕ່ຊຶມ. ເອົາ ສຽງດັງຫຼັງບ້ານແດ່ມື້ນີ້ ພີ່ນ້ອງເອີຍເນາະ. ໂອ້ຍ ງານນີ້ມີນາຍບ້ານຍ່າງມາເບິ່ງ ພີ່ນ້ອງເອີຍເນາະ. ເພິ່ນວ່າເຄາະຫຍັງເດ້ ພາກັນເຄາະອີ່ຫຍັງເນາະ ວ່າຊັ້ນເນາະ. ລຸ້ນມາສອດແນມໄດ໋ນີ້ ນ້ອງສອນເອີຍເນາະ ນາຍບ້ານຊ້ຳຫັ້ນ ເຫັນບໍ່? ຈັກຄືແນມເລີຍ. ແນມເບິ່ງ ເນາະ ເຄາະຫຼັງປະລຶມຕຶມຕຳ ເພິ່ນກໍຢາກມາເບິ່ງແລ້ວວ່າ ເຮືອນເຈົ້າມີຫຍັງວ່າຊັ້ນເນາະ. ງາມຢູ່ບໍ່ບາດນີ້ ເມື່ອເພິ່ນເຮັດເພິ່ນຫຍັງຮຽບຮ້ອຍແລ້ວ? ງາມ ເນາະ. ສະອາດສະອ້າງ ແລ້ວກະບໍ່ມີຮູຫົງຮູຮົ່ວບາດນີ້ເນາະ. ໂດຍ ມີແຕ່ຮູຊຶມລາວວ່າ ພີ່ນ້ອງເອີຍ. ມີແຕ່ຊຶມຢ່າງດຽວລາວວ່າເນາະ. ສ້າງກໍສ້າງຊຶມວ່າຊັ້ນ. ເອີຍ ເນາະ ເຮົາບໍ່ໄດ້ໃສ່ຂອບຂ້າງເດີພີ່ນ້ອງ ເພາະວ່າບໍ່ໄດ້ເອົາຂອບຂ້າງໃສ່ ກໍເລີຍຍຸກ ມັນກໍເລີຍບໍ່ຄ່ອຍເຫັນສີຂອງສັງກະສີເນາະ. ຖ້າໃສ່ຂອບຂ້າງນີ້ ມັນກໍຊິເຫັນສີສັງກະສີນີ້ພີ່ນ້ອງ. ເຮົາກໍເຮັດຕາມງົບເນາະ. ຖ້າວ່າເອົາຂອບຂ້າງນີ້ກໍເບິດຫຼາຍເດ້ ເພິ່ນໄລ່ສ່ຳກັນກັບຄວາມຍາວຂອງແຜ່ນສັງກະສີເລີຍເດ້. ແມ່ນ ເພິ່ນໄລ່ລາຄາດຽວກັນເລີຍ. ແທ້ໆ ສ່ຳ 10 ເຊັນໜຶ່ງເນາະ ອັນເພິ່ນຢຽບ ແຕ່ວ່າໄລ່ສ່ຳກັນກັບຄວາມກວ້າງຂອງສັງກະສີເນາະ ແມັດລາຄາດຽວກັນ ກໍເລີຍວ່າ ໂອ້ ເບິດຫຼາຍ ຄຳວ່າໃສ່ນະ ກໍເລີຍບໍ່ໄດ້ເອົາເນາະ. ເດີບາດ ສີມືປານີດໜ້ອຍເນາະ ສີມືຊ່າງເພິ່ນຖືວ່າສຸດຍອດ ສຸດຍອດ ສຸດຍອດ. ເອົາ ເຮົາກະເບິ່ງຊົມພໍຄ່າວໆ ສ່ຳນີ້ກ່ອນເນາະ ຍັງບໍ່ຊົງບໍ່ແລ້ວ ຄາດວ່າມື້ອື່ນພຸ້ນແຫຼະປິດຈັອບເນາະ ເພື່ອເພິ່ນຊິແອ້ມທົ່ງແອ້ມທວນຫຍັງອີກ ພີ່ນ້ອງເອີຍເນາະ. ກະວ່າກັນອີກທີໜຶ່ງ. ວ່າຊິໄວ ວ່າຊິແລ້ວກະມັນບໍ່ແລ້ວເດ້ພີ່ນ້ອງ ເພາະວ່າງານມັນຕ້ອງລະອຽດເນາະ ເພາະວ່າຊ່າງເພິ່ນນີ້ກະຊ່າງ ສ້າງຜົນງານກ່ອນ ເປັນງານແລກແຫ່ງໝານເນາະ. ເພິ່ນກໍຊິເຮັດລວບໆ ກໍບໍ່ໄດ້ ເພິ່ນຕ້ອງສ້າງເປັນງານອັນນ່າ ເພິ່ນເອີ້ນງານຕົ້ນແບບກ່ອນເນາະ ຕ້ອງງານເອົາລູກຄ້າກ່ອນ. ຕ້ອງມາເບິ່ງມຸມໄກເບິ່ງກ່ອນເນາະ. ບໍ່ເຫັນເດ້ພີ່ນ້ອງເອີຍ ເພາະຫຼັງຄາລາວມັນແບບຄ່ອນຂ້າງແບບວ່າມຸມໆ ແດ່ເນາະ ບໍ່ເຫັນ. ຕົວນີ້ນີ້ ບໍ່ໄດ້ໃສ່ຂອບຂ້າງນີ້ບໍ່ເຫັນເນາະ ສີ ຕ້ອງໄດ້ຂຶ້ນໄປເທິງພຸ້ນຈັ່ງຊິເຫັນນະ. ລືມເອົາແຜ່ນຍາວຂຶ້ນມາແລ້ວຕັດເສັ້ນ. ເອົາ ປ່ອຍໃຫ້ຊ່າງເພິ່ນເຮັດໜ້າທີ່ຂອງເພິ່ນໄປກ່ອນ ພີ່ນ້ອງເອີຍເນາະ. ສ່ວນທາງເຮົາກະຊິໄປຫາໝ່ອງຫາບ່ອນຊົນເຊົາກ່ອນບາດນີ້ ພີ່ນ້ອງເອີຍເນາະ. ມາຫຼາຍມື້ກະມື້ໜຶ່ງ 200,000 200,000 ພີ່ນ້ອງເອີຍ. ປາໂທ້ເນາະ ຈັກມື້ໄດ້ມານີ້ ຫ້າຫົກມື້ເນາະ ສອງຫົກ ລ້ານກວ່າແລ້ວພີ່ນ້ອງເອີຍ. ປາໂທ້ ມັນບໍ່ແມ່ນແຕ່ຫ້ອງດຽວບາດນີ້ເນາະ. ເອົາ ພີ່ນ້ອງເອີຍ ຈັ່ງໃດກໍສູ້ໆນຳກັນເນາະ ອາໄສການຮັບການຊົມການເບິ່ງຂອງພໍ່ແມ່ພີ່ນ້ອງນີ້ແຫຼະເນາະ ເກີດໃຫ້ມີກຳລັງແຮງໃຈ ແລ້ວກໍໄດ້ລາຍໄດ້ຈາກທາງຢູທູບເນາະ ພີ່ນ້ອງເນາະ. ກະຂອບອົກຂອບໃຈສຳລັບການບໍ່ຂ້າມໂຄສະນາ ຕິດຕາມເບິ່ງຊົມ ກົດໄລກົດແຊເດີພີ່ນ້ອງເດີເນາະ. ກະສູ້ໆຕໍ່ໄປ. ເອີ ຜີໃຜຢູ່ນີ້ພີ່ນ້ອງເອີຍ ແກ່ຫຍັງ ແກ່ຫຍັງອັນນີ້? ອໍ ນ້ອງອອນ ໂອ້ ລາວຂີ່ລົດເກັ່ງເດ້ບາດນີ້ເນາະ. ໂອ້ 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 ແຜ່ນຍາວ ລົງເລງ ລົງເລງມາ ແກ່ພື້ນ. ໂອ້ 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 ຊິລົ້ມແລ້ວ. ໂອ້ຍ ແປກໄດ້ຫາລາວໄປ ເຫັນລາວຂີ່ໄປນະ. ເອີ ເລີຍຂີ່ເສຍໄດ້. ລາວໃສ່ ລາວບໍ່ເຄີຍເອົາໃຜຊ້ອນຈັກເທື່ອນະ. ເກັ່ງພໍແລ້ວນ້ອງເພິ່ນກໍໄດ້ເນາະ. ຕິດຕາກໍສ້າງ ຍັງລຸຍຫາຢູ່ ພີ່ນ້ອງເອີຍເນາະ. ສຸດຍອດອີ່ຫຼີນີ້. ເລັ່ງມືບາດນີ້ ເອົາແຜ່ນດຽວນ້ອງ. ເລັ່ງມືນ້ອງສອນອົດບໍ່ໄດ້ແລ້ວບາດນີ້ ພີ່ນ້ອງ ຊ່ອຍເພິ່ນກ່ອນເນາະ. ໃສຫາພໍ້ຢູ່ບໍ່? ລະວັງເດີ ລະວັງເດີ ຄ່ອຍໆ ຄ່ອຍໆ. ເອົາ ເດ້ ມັນບາດມືເດ້. ໂອ້ ໂຍ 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 ໂອ້ຍ ເປັນບາດສຽວແທ້ນີ້ ພີ່ນ້ອງເອີຍເນາະ. ຍັງບໍ່ມີປະສົບການນະນີ້ເນາະ. ປະເລີຍບາດນີ້. ໂອ້ ເຈົ້າຕ້ອງຝຶກເລີຍນ້ອງເອີຍເນາະ. ຖ້າຊິໄດ້ເປັນລູກນ້ອງລາວໃນອະນາຄົດກໍມີໄດ໋ ມີອາຊີບຍ້ອນໄດ້ຫັ້ນເນາະ. ເບິ່ງເອົາ ການຈັບສັງກະສົງກະສີ ແນວໃດມັນຊິບາດມືບາດຫຍັງກໍເຮັດເອົາເດີເນາະ. ອາໄສຊ່ວງນີ້ແຫຼະເນາະ ເກັບກອບໂກຍປະສົບການເນາະ. ເອົາອີກບໍ່ບ່າວ? ເອົາມາເລີຍ ເອົາມາເບິດເລີຍນ້ອງ. ຍັງຈັກແຜ່ນ? ເອົາມາເລີຍເນາະ ມັນຊິໄດ້ແລ້ວໄວຊ່ອຍກັນ. ຮຶບ ເດີ ຄ່ອຍເດ້. ໂອ້ຍ ຂ້ອຍໄດ້ສຽວເຈົ້າຈັບສັງກະສີນີ້ເດ້ ພີ່ນ້ອງເອີຍເນາະ. ປຶບ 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 ຄ້າງໄວ້ຫັ້ນກ່ອນ ໃຫ້ເພິ່ນນັ້ນກ່ອນ. ນີ້ເດ້ ມັນຊິບໍ່ດີບ. ໃສ ເອົາ ເພິ່ນຍັງບໍ່ທັນມາ ກະວາງໄວ້ກ່ອນກໍໄດ້ເນາະ. ໂອເຄ ປະເລີຍ ປຶບ ເອົາ ໂອ້ ແຜ່ນລູຊິງຢ່າງດີ ພີ່ນ້ອງເນາະ. ເປັນຮ່ອງນ້ອຍ ຮ່ອງປົກກະຕິເນາະ. ຄວາມໜາຄວາມບາງກະຖືວ່າຂະໜາດກາງເນາະ ຄວາມໜາ. ໄປຊະນ້ອງເນາະ ງ່ຽງຊ້າຍງ່ຽງຂວາ ຈະເປັນນີ້ໄດ້ແລ້ວ. ຄໍຍັງເຈັບຢູ່ບໍ່? ມັນລົງນີ້ໄດ້ ຄືວ່າເຈັບຄໍ ມັນຫງາຍຫຼັງບໍ່? ລົດມັນ ມັນໜັກກົ້ນ ງຶ້ງເລີຍ. ມັນຍົກລ່າງ ຍົກກໍ ຍົກລໍ້ເລີຍ. ໂຕ ພີ່ນ້ອງເອີຍເນາະ ກໍເລີຍກ້ວຍທັບບາດນີ້ ບຸບລົງໄປນີ້ເລີຍ. ໂຕ ຂັດຄໍ ໝູຈົນຮ້ອງ ໝູຈົນ ໂອ້ຍ ເປັນຫຍັງອີກເຈົ້າ. ໄປ ພີ່ນ້ອງ ລະມັດລະວັງເດີ ເທື່ອໜ້າມັນຂຶ້ນຄ້ອຍຊີ້ເນາະ ມັນໄດ້ຍຸກຊີ້ບໍ່? ແບບມັນຂຶ້ນນະ ມັນແບບຂຶ້ນພູເອີນ. ມັນຍົກຂຶ້ນ ມັນຄ້ອຍເນາະ. ມັນຂ້າງຫົວ ມັນນູນແຮງແຫຼະ ມັນທັງ ມັນໜັກກົ້ນບາດນີ້. ມັນກໍ ໂອ້ ດີແລ້ວເຈົ້າບໍ່ເປັນຫຍັງກວ່ານີ້ຫັ້ນເນາະ. ພະເຈົ້າຊ່ວຍກ້ວຍທອດແລ້ວຫັ້ນເຈົ້າເນາະ. ໄປຊັ້ນ ລາກ່ອນມື້ນີ້ເນາະ. ໂອ້ຍ ສະບາຍດີ. ສະບາຍດີ ສະບາຍດີເນາະ. ໄປນ້ອງຫຼາຍ ມີແຕ່ຫານ້ຳອາບທ່າຊ່ອຍເພິ່ນເລັກໆນ້ອຍໆ ເພິ່ນກໍຄືຊິຕອກເຫຼັກຕະປູກໍຊິບໍ່ຖືກພຸ້ນແຫຼະບາດນີ້ເນາະ. ມັນຄ່ຳແລ້ວພີ່ນ້ອງເອີຍ. ໄປເນາະ ເບິ່ງຊົມກັນຄລິບໜ້າດ້ວຍກັນ. ຄລິບນີ້ໄປແລ້ວພີ່ນ້ອງເອີຍ ສະບາຍດີ.